ມົງຄົນຊີວິດທີເກົ້າ ວິນະໂຍ ຈະ ສຸສິກຂິໂຕ ການມີວິໄນທີ່ສຶກສາດີ. ວິໄນ ກ່າວໂດຍສະເພາະໄດ້ແກ່ ຂະໜົບທຳນຽມປະເພນີທີ່ໄດ້ຕັ້ງສຳລັບຄະນະບຸກຄົນ ຜູ້ຢູ່ໃນຄະນະໃດ ກໍຕ້ອງຮັກສາວິໄນແຫ່ງຄະນະນັ້ນໃຫ້ເຄັ່ງຄັດ. ອາທິເຊັ່ນ ບັນພະຊິດນັກບວດ ກໍຕ້ອງຮັກສາວິໄນແຫ່ງບັນພະຊິດນັກບວດ, ທະຫານຕ້ອງຮັກສາວິໄນຂອງທະຫານ. ບັນພະຊິດ ແລະ ທະຫານບໍ່ຮູ້ຈັກທີ່ຈະຮັກສາວິໄນ ກໍຖືວ່າໃຊ້ບໍ່ໄດ້. ວິໄນທີ່ສຶກສາດີແລ້ວ ກໍຍ່ອມຈະເຮັດໃຫ້ເປັນລະບຽບຮຽບຮ້ອຍ, ງົດງາມ, ປະດຸດດັ່ງດອກໄມ້ທີ່ຊ່າງຮ້ອຍໃຫ້ເປັນພວງມາໄລ ຫຼື ໄດ້ຈັດວາງໄວ້ຢູ່ເທິງພານ. ຍ່ອມເປັນຂອງໜ້າເບິ່ງ, ໜ້າຊົມ, ງາມຕາ ເພາະເປັນລະບຽບນັ້ນເອງ. ແຕ່ຖ້າຫາກວ່າບໍ່ໄດ້ຈັດໄວ້, ປ່ອຍໃຫ້ສະຊູສະຊາຍ ກະແຈກກະຈາຍກັນຢູ່ຄົນລະທິດຄົນລະທາງ, ເຖິງແມ່ນວ່າດອກໄມ້ນັ້ນຈະມີສີສັນອັນງົດງາມ, ໜ້າຊື່ນຊົມ, ມີກິ່ນຫອມ, ກໍຍັງບໍ່ໜ້າເບິ່ງ ເພາະວ່າມັນໄດ້ກະຈັດກະຈາຍກັນຢູ່ບໍ່ເປັນລະບຽບນີ້ສັນໃດ. ບຸກຄົນຜູ້ຢູ່ເປັນໝູ່ເປັນຄະນະດຽວກັນກໍສັນນັ້ນ, ຖ້າຫາກວ່າມີຂະໜົບທຳນຽມ ແລະ ກິລິຍາມາລະຍາດຜິດແຜກໄປຈາກໝູ່ຄະນະກໍບໍ່ໜ້າເບິ່ງໜ້າຊົມເຊັ່ນກັນ. ຕໍ່ໃຫ້ຮັກສາເປັນລະບຽບຮຽບຮ້ອຍ, ບໍ່ຍິງຍອນສົມຄວນກັນ, ຈຶ່ງຈະໜ້າເບິ່ງໜ້າຊົມ, ເປັນທີ່ຕັ້ງແຫ່ງຄວາມສັນລະເສີນຕາມມາ. ເພາະສະນັ້ນ, ວິໄນແຫ່ງຄະນະຈຶ່ງເປັນຂອງທີ່ຈຳຕ້ອງສຶກສາ, ເພາະເປັນເຫດແຫ່ງການນຳຄວາມຈະເລີນມາໃຫ້ແກ່ຕົນ ແລະ ໝູ່ຄະນະເປັນອະເນກປະການ. ເຊິ່ງກ່າວໂດຍທົ່ວໄປກະໄດ້ແກ່ ການປະພຶດອັນບໍ່ຜິດໄປຈາກຫຼັກແຫ່ງທຳ ທີ່ເອີ້ນວ່າທຳມະຈະລິຍາ, ຕະຫຼອດຈົນຄວາມມີກິລິຍາວາຈາເປັນສຸພາບຊົນ, ລວມແລ້ວວ່າສຸຈະລິດທຳທັງມວນ ລ້ວນຢູ່ໃນວົງແຫ່ງວິໄນແຫ່ງນັ້ນນັ້ນເອງ. ຄະລືຫັດ ຫຼື ຊາວບ້ານຜູ້ທີ່ຄອງເຫຍົ້າເຮືອນ ກໍຈຳເປັນຈະຕ້ອງມີທີ່ເພິ່ງປ້ອງກັນເວນໄພໂທດທຸກໃນປັດຈຸບັນ ແລະ ອະນາຄົດ, ຈຶ່ງຕ້ອງມີວິໄນເອົາໄວ້ໃນການຄວບຄຸມຊີວິດຈິດໃຈ ໃຫ້ດຳເນີນໄປໃນທາງທີ່ດີ ແລະ ທາງທີ່ຊອບ, ເອີ້ນວ່າອາຄາລິຍະວິໄນນັ້ນເອງ, ເຊິ່ງໄດ້ຈຳແນກອອກເປັນສີ່ໝວດໃຫຍ່ຄື ໜຶ່ງ ໄຕສະລະນະຄົມ ເປັນວິໄນເບື້ອງຕົ້ນສຳລັບການຄວບຄຸມຈິດໃຈໃຫ້ຢູ່ໃນລະບຽບອັນດີງາມ, ໄດ້ຍຶດເອົາຄຸນພະລັດຕະນະໄຕເອົາໄວ້ເປັນທີ່ເພິ່ງ ແລະ ນ້ອມນຳມາອົບຮົມຕົນເອງ. ສອງ ສິນຫ້າ ຫຼືວ່າເບັນຈະສິນນັ້ນເອງ. ນີ້ກໍເປັນຂໍ້ຫ້າມເບື້ອງຕົ້ນຂອງຊາວບ້ານທີ່ຈະຕ້ອງລະມັດລະວັງ, ພາກັນງົດເວັ້ນຕະຫຼອດການເວລາ ແລະ ຍັງເປັນວິໄນພື້ນຖານຂອງວິໄນທຸກໆປະເພດອີກດ້ວຍ. ສາມ ສິນແປດ ຫຼືວ່າສິນອຸໂບສົດ ເປັນວິໄນທີ່ຄວບຄຸມຈິດໃຈໃຫ້ຫ່າງໄກຈາກກາມະກິເລດ ຫຼື ອາລົມຕ່າງໆ ເຊັ່ນວ່າ ຮັກ, ໂລບ, ໂກດ, ຫຼົງ, ເປັນອຸບາຍໃນການອົບຮົມຈິດໃຈໃຫ້ສະຫງົບຜ່ອງໃສຂຶ້ນໄປ. ສີ່ ກຸສົນລະກຳມະບົດ, ກຳທີ່ດີເປັນບຸນເປັນກຸສົນ ແລະ ເປັນທາງໃຫ້ເກີດຄວາມສຸກທັງໃນພົບນີ້ ແລະ ພົບໜ້າ, ກໍຈຳແນກອອກເປັນກາຍະກຳສາມ, ວະຈີກຳສີ່ ແລະ ມະໂນກຳສາມ. ບຸກຄົນໃດຜູ້ສຶກສາວິໄນດີແລ້ວ ກໍຍ່ອມມີກາຍ, ວາຈາ, ໃຈ ລ້ວນເປັນສຸຈະລິດ, ຈະເຮັດ ຈະກະທຳ, ຈະເວົ້າ, ຈະຄິດສິ່ງໃດ ກໍລ້ວນແຕ່ປາສະຈາກຄວາມບຽດບຽນຜູ້ອື່ນທັງສິ້ນ, ທັງກໍມີກິລິຍາວາຈາເປັນສຸພາບຊົນ, ພົ້ນຈາກຂໍ້ທີ່ຈະເພິ່ງຄໍລະຫາ ຫຼືວ່າຜູ້ທີ່ຈະມາໃສ່ຮ້າຍ, ລວມກັນຈັນໂລງພະພຸດທະສາສະໜາ ເປັນຄຸນນະປະໂຫຍດອັນຍິ່ງໃຫຍ່ແກ່ຕົນເອງ, ກໍຈະມີຊີວິດທີ່ຈະເລີນໄປດ້ວຍຄຸນນະທຳ, ກ້າວໜ້າໄປຕາມລຳດັບ, ປາສະຈາກທຸກໂທດໃນພົບນີ້ ແລະ ພົບໜ້າ, ເພາະຫ່າງຈາກສິ່ງທີ່ເປັນບາບ ແລະ ເວນໄພ. ເພາະສະນັ້ນ, ວິໄນທີ່ສຶກສາມາດີແລ້ວ ຈຶ່ງເປັນເຫດນຳມາຊຶ່ງມົງຄົນ ຄວາມຈະເລີນອີກປະການໜຶ່ງ, ດັ່ງທີ່ບາລີຍົກມາຂ້າງຕົ້ນວ່າ ວິນະໂຍ ຈະ ສຸສິກຂິໂຕ ແປວ່າການມີວິໄນທີ່ສຶກສາມາດີນັ້ນເອງ.